ສະບາຍດີລູກຄ້າເນາະ, ມື້ນີ້ກໍມາພົບກັບການຣີວິວກ້ອງຮິວໂກ້ເນາະ ເວັກເຕີອອບຕິກ ຄຸນນະພາບເປັນໜຶ່ງເລີຍເດີ ໂຕນີ້ເດີ. ຮິວໂກ້ເວັກເຕີອອບຕິກ 6-24x50 ໜ້າເລນ 50 ເດີ. ມື້ນີ້ເຮົາຊິມາຣີວິວໃຫ້ລູກຄ້າເບິ່ງ ລອງເອົາຈຸ່ມນ້ຳໃຫ້ລູກຄ້າເບິ່ງ ມັນຊິກັນນ້ຳຕາມທີ່ເຂົາເຈົ້າໂຄສະນາບໍ່ເນາະ. ນີ້ ເສັ້ນເລັງນີ້ ເສັ້ນເລັງເປັນຈັ່ງໃດ? ເສັ້ນເລັງມີຈຸດແດງໆນີ້ນະ ນີ້ເຫັນບໍ່? ເສັ້ນເລັງມັນນະ ເຮົາຊິລອງເອົາມາຈຸ່ມນ້ຳເບິ່ງ ຫຼືກໍເຮົາລອງແກະເບິ່ງ ມີຫຍັງຢູ່ໃນນີ້. ນີ້ ແກະເບິ່ງ ຈຶບ ໂອ້ ຄືມາຄັກແທ້. ນີ້ ນີ້ ຕາມນີ້ເລີຍ. ບິນຄັກແນ່ ພາເສັ້ນລັອກ ພາເສັ້ນເລນ. ນີ້ ແກະປຶບ ໂອ້ ຄັກເລີຍພີ່ນ້ອງເອີຍ. ນີ້ ຍ່າງຢູ່ນີ້ນະ. ລູກຄ້າຖາມມາ ຊື້ກ້ອງນຳເຈົ້ານີ້ກໍໄດ້ຂອງແຖມບໍ່? ນີ້ ໂຕນີ້ແມ່ນທໍ່ບັງແສງເດີ້ ຂາກ້ອງເນາະ. ສ່ວນໂຕກ້ອງ ໂອ້ ເຫັນບໍ່? ໜ້າເລນ 50 ນີ້ ໂຄດຄັກເລີຍ ໜ້າເລນ 50 ນີ້ໃຫຍ່. ບໍ່ ລຽນ ເຫັນມີແຕ່ເຂົາເຈົ້າຖາມ ຢູ່ລຸ່ມມີນັອດບໍ່? ກໍມີແລ້ວເນາະ ນັອດຈັບນີ້ ເຫັນບໍ່? ຈັບ ນີ້ ເປີດໄຟວ່ານີ້ ນີ້ ໂຕນີ້ບ່ອນມັນໃສ່ຖ່ານເນາະ ໄຟເສັ້ນເລັງມັນເນາະ ຈຸດແດງໆແຫຼະ ຜູ້ຊົມເອີຍ ຈຸດແດງໆນີ້ ນີ້ ມີຖ່ານຢູ່ນີ້ເດ້ ເຫັນບໍ່? ໄວ້ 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 ນີ້ ກົດປິດເປີດໄຟເສັ້ນເລັງເດີ ໂຕນີ້ເດີ ນີ້ 6 ເຖິງ 24 ເທົ່າເດ້ ເລກ 6 ນີ້ເດ້ ບໍ່ຮູ້ຜູ້ຊົມເຫັນບໍ່ເນາະ ເລກ 6 ນີ້ເນາະ ເຫັນບໍ່? 6 8 0 10 12 14 16 20 24 ນີ້ 24 ເທົ່ານີ້ ນີ້ 24 ເທົ່ານີ້. ນີ້ສູງຕ່ຳ ຊ້າຍຂວາ ປັບລັອກປັບລານີ້ ເຕັມສູດເລີຍເນາະ ຜູ້ຊົມເນາະ. ນີ້ຈັ່ງຊີ້ເລີຍນີ້ ມັນຈະໄດ້ຕົງປົກຂອງແທ້ຈາກໂຮງງານເນາະ ບໍ່ມີດອກຂອງປອມນະ ເຮົາບໍ່ໄດ້ຂາຍເນາະ ບໍ່ໄດ້ຂາຍມືສອງອີກ ມີແຕ່ຂອງມືໜຶ່ງເທົ່ານັ້ນ. ຕົງປົກແນ່ນອນເນາະ ວ່າທ່ານຜູ້ຊົມເນາະ ນ້ຳເນາະ ນີ້ເນາະ ນີ້ເດີ ເປັນນ້ຳເດີ ຢູ່ໃນຄຸເດີ ເຮົາຊິເອົາເວັກເຕີອອບຕິກ 4-16 ໜ້າເລນ 50 GT ເນາະ ມາຈຸ່ມນ້ຳເບິ່ງ ວ່າຊິກັນນ້ຳຕາມທີ່ເຂົາເຈົ້າໂຄສະນາຈາກໂຮງງານແທ້ບໍ່ເນາະ. ນີ້ ລອງເດີ ຈຶບ ນີ້ ນີ້ ຈຸ່ມນ້ຳ ເນາະ ມັນຊິກັນນ້ຳບໍ່ເນາະ? ເຫັນເພິ່ນວ່າໂຄສະນາຈາກໂຮງງານ ຂອງແທ້ຈາກໂຮງງານຕ້ອງກັນນ້ຳນີ້ ເຫັນບໍ່? ຈັ່ງໃດກໍຕາມເນາະ ເຖິງວ່າມັນກັນນ້ຳຈັ່ງໃດກໍບໍ່ແນະນຳໃຫ້ລູກຄ້າເອົາໄປຈຸ່ມນ້ຳເດີ ເພາະວ່າຂອງແພງເນາະ ຖ້າມັນເປັນຫຍັງໄປ ເຮົາເສຍດາຍເງິນວ່າຊັ້ນຊະເນາະ. ຄືໂທລະສັບໄອໂຟນນີ້ແຫຼະ ເຂົາເຈົ້າວ່າມັນກັນນ້ຳເນາະ ເຮົາກໍບໍ່ຢາກໃຫ້ ເຂົາເຈົ້າກໍບໍ່ຢາກໃຫ້ລູກຄ້າໄປເອົາໂທລະສັບຕົວເອງໄປຈຸ່ມນ້ຳ ໄປຈຸ່ມນ້ຳເນາະ. ກ້ອງກໍຄືກັນເນາະ ເຖິງວ່າມັນກັນນ້ຳຈັ່ງຊີ້ ເຮົາບໍ່ຢາກໃຫ້ລູກຄ້າ ບໍ່ຢາກແນະນຳໃຫ້ລູກຄ້າເດັດຂາດ ບໍ່ຢາກໃຫ້ເຂົາເຈົ້າໄປເອົາໄປຈຸ່ມນ້ຳເດີ. ອັນນີ້ແມ່ນແນວທາງການຣີວິວໃຫ້ລູກຄ້າໝັ້ນໃຈວ່າກ້ອງນີ້ມັນກັນນ້ຳ ຝົນຕົກທຳມະດານີ້ເນາະ. ອັນນີ້ຈຸ່ມນ້ຳລະ ໂອເຄເນາະ ພໍເນາະ ນີ້ເນາະ. ຊິລອງມາເບິ່ງເສັ້ນເລັງມັນໜຶ່ງ ແຈ້ງຄືເກົ່າບໍ່? ຍັງ ປຽກເນາະ. ໂອ້ ອັນນີ້ກໍເສັ້ນເລັງມັນເນາະ ທ່ານຜູ້ຊົມເນາະ. ໂຕນີ້ມັນເສັ້ນເລັງມັນເດີ. ອັນນີ້ບໍ່ທັນເປີດໄຟເທື່ອ ຖ້າກົດເປີດໄຟເນາະ ສົມມຸດເຮົາກົດເປີດໄຟເບິ່ງດູເນາະ. ນີ້ຊິລອງກົດເປີດໄຟເບິ່ງເດີ ຕຶບ. ເນາະ ນີ້ຈຸດແດງໆ ແດງໆເນາະ ສົມມຸດເຮົາເກີດນີ້ເລີຍ ຊັດເຈນເລີຍ ເຫັນບໍ່? ຊັດແຈ້ວກຳແພງເນາະ ເຮົາສ່ອງໃຫ້ກຳແພງມັນເນາະ. ຫຼັງຈາກຈຸ່ມນ້ຳແລ້ວ ເຮົາມາສ່ອງໃສ່ກຳແພງເນາະ ຖືວ່າເສັ້ນເລັງຍັງຊັດເຈນແຈ້ງເນາະ. ສະຫຼຸບວ່າກັນນ້ຳເນາະ ໝັ້ນໃຈໄດ້ ຮັບປະກັນ.